ເຈົ້າ ສະບາຍດີເນາະ, ຂ້າພະເຈົ້າຊື່ ສອນເພັດນະ, ເປັນຜູ້ສອນອອນລາຍຟຣີນະ. ໃຫ້ທຸກຄົນຕັ້ງໃຈເບິ່ງ ແລ້ວກໍຕັ້ງໃຈເຮັດ ແລ້ວໄປເບິ່ງຄືນຕາມທີ່ອາຈານເຮັດແດ່ເນາະ, ເບິ່ງຄືນ ແລ້ວກໍເຮັດຊ້ຳໆ ມັນຈຶ່ງຈະຈື່ເນາະ. ມື້ນີ້ຈະມາໃຫ້ສູດເນາະ, ໃຫ້ສູດກ່ຽວກັບການຄິດໄລ່ເປີເຊັນການຂຶ້ນເງິນເດືອນ. ສູດນີ້ແມ່ນສູດທີ່ເຮົາຢາກຮູ້ວ່າ ເງິນເດືອນກ່ອນໜ້າກັບເງິນເດືອນໃໝ່ນີ້ ມັນຂຶ້ນສ່ຳໃດ ຫຼື ໄດ້ສ່ຳໃດເນາະ, ເປີເຊັນສ່ຳໃດເນາະ, ຄວາມໝາຍຂອງມັນເນາະ. ແລ້ວຈະມີສູດແບບນີ້. ກ່ອນອື່ນຈະໄປຄິດໄລ່ເນາະ, ເຮົາຕ້ອງພິມເທົ່າກັບກ່ອນເນາະ, ການຄິດໄລ່ສູດ ເຮົາຕ້ອງພິມເທົ່າກັບກ່ອນເນາະ, ພິມເທົ່າກັບເນາະ, ຕ້ອງພິມເທົ່າກັບ. ຕໍ່ໄປແມ່ນເປີດວົງເລັບນະ, ກົດຊີບ ແລ້ວກໍກົດວົງເລັບອອກມາແບບນີ້. ເຫັນບໍ່? ຫຼັງຈາກນັ້ນມາຄລິກໃສ່ຫ້ອງເງິນເດືອນໃໝ່ເນາະ, ຄລິກໃສ່ໂຕ 2,600,000 ຄລິກໃສ່. ຫຼັງຈາກນັ້ນເນາະ, ຫຼັງຈາກເວລາເຮົາຄລິກໃສ່ເງິນເດືອນໃໝ່ແລ້ວ, ເງິນເດືອນໃໝ່ກໍຄື 2,600,000 ເງິນເດືອນເກົ່າແມ່ນ 2,500,000 ໝາຍຄວາມວ່າຂຶ້ນມາເປັນແສນໜຶ່ງເນາະ. ຫຼັງຈາກຄລິກໃສ່ແລ້ວ ມັນຈະອອກເປັນ D3 D3 ນະ, D ມັນມາຈາກຫ້ອງ D ນະ D ນະ, ເຮົາຄລິກໃສ່ຫ້ອງນີ້ ມັນຈະອອກເປັນ D ເພາະວ່າມັນຢູ່ຫ້ອງ D. ສາມມັນມາຈາກໃສ? ສາມມັນມາຈາກທີ່ແຖວທີສາມເນາະ, ແຕ່ຫ້ອງນີ້ເປັນເລກໜຶ່ງຢູ່ ແຕ່ວ່າມັນເປັນນັບແຕ່ໜຶ່ງ ສອງ ສາມ ມັນຢູ່ແຖວທີສາມ ຈຶ່ງອອກ D3 ເນາະ. ເຂົ້າໃຈແບບນີ້ເນາະ. ຕໍ່ໄປມັນກົດລົບ ລົບໃຫ້ເງິນເດືອນເກົ່າ ຫຼື ເງິນເດືອນກ່ອນໜ້າ ຄືເງິນເດືອນທີ່ ເວົ້າງ່າຍໆ ເງິນເດືອນຂອງທີ່ຜ່ານມາເນາະ. ຄລິກໃສ່ ຫຼັງຈາກຄລິກໃສ່ແລ້ວ ຕົວນີ້ກໍຄືກັນ ມັນຈະອອກສີຂຽວ C ກໍຄືຫ້ອງຕົວນີ້ເນາະ ຫ້ອງ C ສາມກໍຄືກັນກັບອັນໂຕຫ້ອງ D ເລີຍ D3 ເລີຍເນາະ. ຫຼັງຈາກນັ້ນທີ່ໃຫ້ຄລິກໃສ່ອັນເງິນເດືອນກ່ອນໜ້າແລ້ວ ຫຼັງຈາກນັ້ນໃຫ້ອັດວົງເລັບ ເພາະວ່າເປີດວົງເລັບແລ້ວເດ້ ອັດ ຫຼັງຈາກນັ້ນໃຫ້ຫານນະ ໃຫ້ຫານ ຫານເອົາຕົວໃດ? ເອົາຕົວນີ້ ບໍ່ແມ່ນ ເຮົາຕ້ອງຫານໃຫ້ເງິນເດືອນເກົ່າເນາະ ເງິນເດືອນທີ່ຜ່ານມາເນາະ. ເຮົາຢາກຮູ້ວ່າຈັກເປີເຊັນແມ່ນບໍ່? ເຮົາຢາກຮູ້ວ່າຈັກເປີເຊັນ ຕ້ອງເອົາເງິນເດືອນເກົ່າ ມາຄລິກໃສ່ເງິນເດືອນເກົ່າ. ຫຼັງຈາກໄດ້ເງິນເດືອນເກົ່າແລ້ວ ມັນຈະອອກເປັນ C ນະ ເພາະວ່າເອົາເງິນເດືອນເກົ່ານະ ຢາກຮູ້ວ່າເງິນເດືອນໃໝ່ເທົ່າໃດ ຈັກເປີເຊັນນະ. ຫຼັງຈາກນັ້ນໃຫ້ເຮົາກົດ Enter. ຖ້າຫາກວ່າບໍ່ແນ່ໃຈ ເຮົາເບິ່ງຄືນໝົດກ່ອນ. ຕົວນີ້ເປັນສີຟ້າເນາະ ອັນນີ້ເປັນສີຂຽວ. ສີຂຽວມັນມາຈາກຫ້ອງຕົວນີ້ ເວລາເທົ່າກັບ ແລ້ວກໍເປີດວົງເລັບເນາະ ເປີດວົງເລັບ ແລ້ວມາຄລິກໃສ່ຫ້ອງເງິນເດືອນໃໝ່ ແລ້ວລົບໃຫ້ເງິນເດືອນເກົ່າ ຫານໃຫ້ເງິນເດືອນເກົ່າເນາະ. ເພາະວ່າເປັນຫຍັງກ່ຽວກັບເງິນເດືອນເກົ່າ? ເພາະວ່າຖ້າຢາກຮູ້ວ່າເງິນເດືອນໃໝ່ໄດ້ເທົ່າໃດ ຈັ່ງມາຫານໃຫ້ເງິນເດືອນເກົ່າເນາະ. ອັນນີ້ສູດຄືຂອງ Excel ເນາະ. ຫຼັງຈາກທີ່ເຮົາມາຄົບຖ້ວນໝົດແລ້ວ ເຮົາມາກົດ Enter ກັນເລີຍ. ປະມວນຜົນ. ໂອເຄ ຫຼັງຈາກນັ້ນເປັນຫຍັງມັນອອກ 0.0 ເຊັນ? ເພາະວ່າເຮົາຍັງບໍ່ທັນໄດ້ມີເປີເຊັນເທື່ອເນາະ ນີ້ເນາະ. ຄັນຢາກຮູ້ວ່າຈັກເປີເຊັນນະ ເຮົາຕ້ອງມາຄລິກໃສ່ເປີເຊັນເນາະ ເຫັນບໍ່? ຄລິກໃສ່ເປີເຊັນ ຫຼັງຈາກເຮົາຄລິກໃສ່ເປີເຊັນ ມັນຊິອອກມາເປັນເປີເຊັນເລີຍ. ຫຼັງຈາກນັ້ນໃຫ້ເຮົາ ຫຼັງຈາກແລ້ວໝົດແລ້ວເນາະ ເຮົາກໍເອົາເມົາສ໌ມາວາງໄວ້ບ່ອນຈຸດດຳໆ ເຫັນບໍ່? ດຳໆໃຫຍ່ກວ່າໝູ່ຫັ້ນ. ຄລິກຄ້າງໃສ່ໄວ້ ດຶງລົງ ແລ້ວມັນຈະເປັນອັດຕະໂນມັດໃຫ້ເອງເລີຍ ເປີເຊັນເນາະ. ຫຼັງຈາກນັ້ນໃຫ້ເພີ່ມເນາະ ຫຼັງເປີເຊັນມັນຕ້ອງມີຢູ່ສອງເນາະ ເຮົາກົດເພີ່ມ ມັນຈະມີ ຄັນວ່າກົດເບິ່ງນີ້ນະ ມັນຈະລົບເອົາແຕ່ຕົວດຽວ. ສະນັ້ນເຮົາຕ້ອງເພີ່ມສອງ ສາມກໍໄດ້ ແຕ່ວ່າຄວາມຈິງໃນເປີເຊັນເຮົາຕ້ອງເອົາສອງເທົ່ານັ້ນ. ໃຫ້ທຸກຄົນໄປເຮັດລອງເບິ່ງເດີ ແຕ່ລະເງິນເດືອນຂອງຕົວເອງວ່າ ຖ້າຫາກວ່າເງິນເດືອນຂອງຕົວເອງບໍ່ຂຶ້ນບໍ່ລົງ ເຮົາຕ້ອງມາຫາເປີເຊັນວ່າ ເປີເຊັນຂອງມັນນີ້ໄດ້ເທົ່າໃດເນາະ. ແລ້ວຕົວນີ້ກໍເຮົາກໍສ້າງຕາລາງຄືເກົ່າ ສ້າງຕາລາງລົງມາ ສ້າງຕາລາງຄືອາຈານສອນໄປກ່ອນນັ້ນແຫຼະເນາະ. ຕົວນີ້ກໍໃສ່ເຂັ້ມ ໂອເຄ ຕົວນີ້ກໍໃຫ້ເປັນສີງາມໆແດ່ ໃສ່ພື້ນ ເອົາເປັນສີເຫຼືອງເນາະ. ໂອເຄ ຕົວນີ້ກໍເປັນສີແດງ ຫຼື ສີມັນຕ່າງໝູ່. ຕໍ່ໄປແມ່ນເພີ່ມຕາລາງ ແບບເພີ່ມອາຈານກໍສອນໄປໃນທີສາມແລ້ວເນາະ. ໃຫ້ຕັດອອກ ຫຼັງຈາກນັ້ນໃຫ້ພິມລວມເນາະ. ລວມ ອັນນີ້ອາດຈະປ່ຽນຟອນກ່ອນນະ ເອົາເປັນເພັດສະຫຼາດນະ. ໂອເຄ ສະນັ້ນນະກໍໃສ່ສູດບວກດຽວກັນ ໃສ່ສູດຊ້ຳນະ ພິມໂຕ S ພິມເທົ່າກັບກ່ອນ ແລ້ວພິມໂຕ S ພິມໂຕ U ພິມໂຕ M ມັນຈະອອກມາແບບນີ້. ໃຫ້ເຮົາຄລິກໃສ່ ແລ້ວຄລິກຄ້າງໄວ້ ລາກລົງໝົດ ແລ້ວກົດ Enter. ຕົວນີ້ຄືກັນ ດຶງຈາກນີ້ມາກໍໄດ້ ສູດນັ້ນດຶງມາເລີຍ ແລ້ວເບິ່ງຄລິກຖືກບໍ່ ຄລິກໂອເຄຖືກ ອັນນີ້ເດ້ ສູດຕົວນີ້ຕ້ອງບວກດຽວກັນ ບໍ່ຕ້ອງໃສ່ສູດຊ້ຳນະ ບວກທຳມະດາ ແບບບວກສີ່ປະການເນາະ. ໃຫ້ເຮົາກົດແລ້ວບວກ ບວກ ບວກມາຈົນໝົດເລີຍ. ໂອເຄ ກົດ Enter ໃສ່ເປີເຊັນມາເດີ ໄດ້ລວມໝົດມີໄດ້ 21 ເປີເຊັນເນາະ.